ຊ່ວງນີ້. ໂອ້ຍ ເຂົາເຈົ້າຈົບ ເຂົາເຈົ້າບໍ່ໂຊ ແມ່ນບໍ່? ມື້ນີ້ເຮົາຈະມານັ່ງລົມກັນສັບເພເຮລະເນາະ ເລື່ອງແລ່ນໆ ເລື່ອງຍ່າງໆ ນີ້ແຫຼະວ່າຊັ້ນຊະ. ບັນຍາກາດພາໄປ. ສຳລັບປີ້ເອງ ຄືວ່າສິ່ງທີ່ຄິດວ່າແມ່ນຫຍັງທີ່ເຮັດໃຫ້ເຮົາອອກມາແລ່ນໃນຊຸມື້ນີ້? ພຣີເຊັນເລີຍ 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 ບໍ່ມີສະຄຣິບເນາະ ຄລິບສົດ. ເພື່ອຮັກສາສຸຂະພາບ ກິລາແລ່ນເປັນກິລາທີ່ແບບມັນສະບາຍແດ່ ບໍ່ຕ້ອງຖ້າ ຄອບຄູ່ແຂ່ງ ບໍ່ຕ້ອງຖ້າແບບຕ້ອງມີອຸປະກອນຫຼາຍ ເກີບຄູ່ດຽວ ເກີບຫຍັງກໍໄດ້ ບໍ່ກິນເຫຼົ້າກໍໄດ້ ໄປຕ່າງປະເທດກໍສະບາຍ ກິລາແບບນີ້. ແມ່ນ ສະບາຍ ແລ່ນເປັນການກໍໄດ້. ສອງມາກໍຮັກສາສຸຂະພາບ. ແມ່ນ ສຸດຍອດກິລາແລ່ນ. ແມ່ນ ທີ່ສຳຄັນ ສິ່ງທີ່ໄດ້ຈາກການແລ່ນແມ່ນໄດ້ຫຼາກຫຼາຍເນາະ ບໍ່ວ່າຈະເປັນການ ເຂົາວ່າຈັ່ງໃດ ຊັກຈູງໝູ່ເພື່ອນ ຫຼື ຄົນອື່ນໆ ທີ່ບໍ່ຢາກອອກກຳລັງກາຍເລີຍ ຫຼື ຄືຄົນທີ່ຄິດວ່າເຮັດບໍ່ໄດ້ ແລ່ນບໍ່ໄດ້ 5 ກິໂລ ແລ່ນ 2 ກິໂລບໍ່ໄດ້ຊີ້ນະ ແບບເຮົາສາມາດແບບດຶງເຂົາເຈົ້າເຂົ້າມາໃຫ້ຮູ້ຈັກວ່າຮັກສາສຸຂະພາບຫຼາຍຂຶ້ນແມ່ນບໍ່? ແມ່ນ ແຕ່ກ່ອນເຮົາກໍບໍ່ເຄີຍແລ່ນເນາະ ມີແຕ່ຕີກອບ ສະໜາມກອບກໍ 18 ຫຼຸມ ໂອ້ ປະມານ 9 ຫຼັກ 10 ຫຼັກພຸ້ນເດ້. ແມ່ນລະ ມາແລ່ນ ຕັ້ງເປົ້າວ່າຊິແລ່ນ 5 ກິໂລ ແລ່ນມາໄດ້ 200 ແມັດ ເມື່ອຍ ຍ່າງເອົາກັນເລີຍ. ແມ່ນບໍ່? ຜ່ານໄປໄດ້ປະມານຢູ່ 2 ອາທິດນີ້ແຫຼະ ກໍເລີ່ມຄ່ອຍໆແລ່ນແດ່ຍ່າງແດ່. ປະມານເດືອນໜຶ່ງກໍຈັ່ງແລ່ນໄດ້ 5 ກິໂລຍາວ. ຕ້ອງພະຍາຍາມ. ແມ່ນບໍ່? ແຕ່ວ່າປົກກະຕິປີ້ເອງເປັນຄົນທີ່ວ່າຮັກສາສຸຂະພາບ ແລ້ວກໍຫຼິ້ນກິລາປະເພດອື່ນໆຢູ່ແລ້ວແມ່ນບໍ່? ແມ່ນໆ ຫຼິ້ນ ເຮົາມັກກິລາ ຫຼິ້ນກິລາ ຕ້ອງຫຼິ້ນ ເຮົາຕ້ອງມີລະບຽບ ແມ່ນ ວິໄນແຫຼະ. ວິໄນດີແລ້ວ ກິລາມັນກໍເລີ່ມດີ ສຸຂະພາບກໍດີ. ນອກຈາກແລ່ນແລ້ວ ປີ້ຫຼິ້ນກິລາປະເພດອື່ນໆ ມີຫຍັງແດ່ທີ່ຫຼິ້ນເປັນປະຈຳ? ດຽວນີ້ໄດ້ເຫຼືອແຕ່ແລ່ນນັ້ນແຫຼະ ຢູ່ລົດຖີບບໍ່ໄດ້ ຄ່ອນຂ້າງອັນຕະລາຍ ກໍເລີຍບໍ່ຢາກຖີບ. ໄດ້ຮູ້ມາວ່າໃນເມື່ອກ່ອນປີ້ເປັນນັກກິລາຖີບລົດຖີບ ເປັນຮອດທີມຊາດພຸ້ນແມ່ນບໍ່? ແມ່ນບໍ່ ຫຼືຈັ່ງໃດ? ທີມຊາດ ມືສະໝັກຫຼິ້ນຄືກັນ. ບໍ່ທີມຊາດ ອາຍຸບໍ່ໃຫ້ແຫຼະ. ເປັນແຕ່ລະປະເພດອາຍຸບໍ່ໃຫ້. ແມ່ນບໍ່? ແມ່ນບໍ່? ພໍໄປໄດ້ ພໍໄປໄດ້. ແຕ່ວ່າສິ່ງທີ່ເຊົາຈາກການຖີບລົດຖີບ ສາເຫດຫຼັກໆແມ່ນ ໂອ້ຍ ສູ້ເວົ້າກັນເລີຍ ເຈົ້າຊິບໍ່ໄດ້. ສິ່ງທີ່ເຊົາຈາກຖີບລົດຖີບວ່າ ສາເຫດຫຼັກໆ ມັກລົ້ມ. ໂອ້ ຖີບເທື່ອໃດລົ້ມເທື່ອນັ້ນ ສະເພາະແບບເປັນລາຍການ ລົ້ມຕະຫຼອດ. ແບບເລີ່ມຈາກຄ່ອຍເຊົາ. ຖືວ່າແບບເກີດອຸບັດຕິເຫດໃນການແຂ່ງຂັນວ່າຊັ້ນຊະ ລົ້ມເນາະ ແລ້ວກະ ແຕ່ວ່າບໍ່ໄດ້ແບບບາດເຈັບອີ່ຫຍັງຮຸນແຮງຕິ ຫຼືວ່າແບບໃດ? ສະຫຼຸບເດ້ ໄປຮອດໂຮງໝໍ. ໂອ້ ຟື້ນຢູ່ໂຮງໝໍ ໄປຟື້ນຢູ່ໂຮງໝໍ. ອໍ ແມ່ນໆໆ ກິລາລົດຖີບກະມີຄວາມສ່ຽງວ່າຊັ້ນຊະເນາະ ເຊິ່ງຖ້າທຽບກັບກິລາທີ່ຫຼິ້ນຜ່ານໆມາ ບໍ່ວ່າຈະເປັນ ເພາະວ່າເຫັນປີ້ຢູ່ ຍິມ ເຫັນປີ້ຢູ່ຣິງຊົກມວຍ ເທິງເວທີ ຄາເສື້ອ ອີ່ຫຍັງປະມານນີ້ຫັ້ນນະ ແບບຄິດວ່າກິລາຕ່າງໆທີ່ຫຼິ້ນຜ່ານໆມາ ຄິດວ່າແມ່ນຫຍັງທີ່ຄິດວ່າປີ້ມັກທີ່ສຸດຢູ່ໃນປັດຈຸບັນ? ເຮົາໄປຕີມວຍນີ້ ມັນກໍໄປຫຼິ້ນຍິມ ແມ່ນຄາດິໂອແລ້ວ. ຄາດິໂອ ເຮົາບໍ່ແມ່ນຊົກມວຍ ມັນຕ້ອງໄປແບບໄປສູ້ກັບເຂົາເຈົ້າ ມວຍຄູ່ຊົກ ເຂົາເຈົ້າຢ້ານທີ່ຈະຊົກນຳຫຼາຍກວ່າຕິ. ໄດ້ຍິນວ່າຊົກຈົນອັນນັ້ນ ກະສອບຊາຍຂາດແມ່ນບໍ່? ກະສອບຊາຍຫຼາຍປີແລ້ວ ຮົ່ວຢູ່ແລ້ວກະສອບຊາຍ. ແມ່ນບໍ່? ຫາເງິນຊື້ບໍ່ໄດ້. ນັ້ນແຫຼະ ກະເປັນຫຼາຍໆຢ່າງທີ່ເຮົາໄດ້ເຮັດນຳກັນຜ່ານມາເນາະ ເພາະວ່າ ປະສົບການ ຄິດວ່າປະສົບການໃນການແລ່ນ ລາຍການໃດທີ່ປີ້ຄິດວ່າປະທັບໃຈ ແລະກະຮູ້ສຶກວ່າມັນດີທີ່ສຸດໃນວົງການແລ່ນ? ລາຍການແລ່ນ ແມ່ນບູລີ ບຸລີຣັມມາລາທອນ. ງານເພິ່ນຈັດໄດ້ປະທັບໃຈ. ເຫັນແລ້ວປະທັບໃຈ ມັນແບບວ່າ ຈັງຫວະນັ້ນມັນເພິ່ນລະດົມ ຫຼືວ່າລະດົມປະຊາຊົນຕ້ອງພ້ອມໃຈກັນອອກມາແບບເຕັມທ້ອງຖະໜົນເລີຍນະ 42 ກິໂລ. ຕັ້ງແຕ່ເຊົ້າຈົນຈຳແລງ. ຖືວ່າເປັນເສັ້ນທາງ ຫຼືວ່າຫຼຽນລາງວັນ ຫຼຽນຟິນິເຊີບໍ ຫຼືວ່າອີ່ຫຍັງຕ່າງໆ ເປັນສ່ວນໜຶ່ງບໍ ເຮັດໃຫ້ເຮົາແບບ ຮືກເຫີມ ແບບຕັ້ງໃຈທີ່ແບບ ເຮົາສາມາດໄປໃຫ້ສຸດໃນຈຸດນັ້ນ ແບບວ່າສີສັນຂອງງານເນາະ ແລະ ອັນທີສອງກໍແມ່ນຜູ້ຈັດງານ ຈັດງານໄດ້ດີ ອອກມາໄດ້ດີ ບໍ່ມີຄວາມຂາດຕົກບົກຜ່ອງ ປະມານນີ້ ສິ່ງທີ່ເຮັດໃຫ້ເຮົາປະທັບໃຈ. ຄືງານບຸລີຣັມໄດ້ຍິນເຂົາເຈົ້າເວົ້າແບບວ່າ ງານນີ້ເປັນງານໃຫຍ່ຂອງໄທ ແລະ ຈັດງານແຕ່ລະຄັ້ງນີ້ມັນປະທັບໃຈ. ແບບວ່າການສະໝັກ ການຮັບ ເຄື່ອງອຸປະກອນຕ່າງໆ ມັນກໍຄ່ອນຂ້າງທີ່ເປັນລະບຽບ ບໍ່ໃຫ້ນັກແລ່ນໄດ້ແບບຊີຣຽສ. ງານເຂົາເຈົ້າແບບອອກມາເປັນລະບຽບ ແລ້ວກໍການຕັນຖະໜົນບໍ ລະບົບໄຟຟ້າບໍ ຂະໜາດເຂົາເຈົ້າໄປແລ່ນໃນທົ່ງນານີ້ ແຈ້ງບານຄົນສວຍ. ອັນນີ້ສຳຄັນເນາະ ສຳຄັນ ເພາະວ່າເສັ້ນທາງແລ່ນ ຄືຕົວແອດມິນເອງເຄີຍໄປຫຼາຍໆງານ ກໍບາງງານກໍຈັດອອກມາໄດ້ດີ ຄືເສັ້ນທາງບໍ ການຈະລາຈອນ ການກະເສັ້ນທາງອີ່ຫຍັງຕ່າງໆ ນີ້ຖືວ່າເປັນຄວາມເຂົ້າໃຈສຳຄັນໃນສິ່ງທີ່ວ່າ ນັກແລ່ນສາມາດສ້າງເວລາ ເຮັດເວລາທີ່ວ່າດີທີ່ສຸດໃຫ້ຕົວເອງໄດ້ວ່າຊັ້ນໆ ໃນແຕ່ລະສະໜາມມັນກໍຕ່າງກັນ ແຕ່ວ່າຖ້າຫາກວ່າປັດໄຈອື່ນໆເນາະ ໃນລະຫວ່າງການແຂ່ງຂັນ ມັນມີຫຼາຍອັນທີ່ເຮັດໃຫ້ເຮົາ slow down ບໍ ຫຼືວ່າເຮົາສາມາດ speed up ໄດ້ຈັ່ງຊີ້ຫັ້ນນະ ມັນເປັນສ່ວນໜຶ່ງທີ່ເຮັດໃຫ້ເປັນສີສັນຂອງງານວ່າຊັ້ນຊະເນາະ. ແລະ ສຳລັບງານທີ່ຢູ່ໃນບ້ານເຮົາ ປີ້ຄິດວ່າມັນກໍມີສອງສາມງານຫຼັກໆຢູ່ໃນບ້ານເຮົາປັດຈຸບັນນີ້ ປີ້ຄິດວ່າໂຕໃດທີ່ຄິດວ່າຈັດໄດ້ດີ ຈັດອອກມາແລ້ວປະທັບໃຈ? ບ້ານເຮົາ ທຸກງານກໍດີແຫຼະ ແຕ່ວ່າມັນມີຂໍ້ບົກຜ່ອງ ແບບເຮົາຫຼາຍໆຢ່າງ ປົກກະຕິພວກຈັດງານເນາະ ເປັນປະເພດເກັບກ່ຽວປະສົບການ ສາມາດຕິຊົມກັນໄດ້ ບາງຄົນນັກແລ່ນຕິຫຼາຍໂພດ ໂອ້ຍ ການບໍ່ດີ. ຂໍໂທດລູກ. ໂອເຄ ເພາະວ່າເນາະ ມີແອັກຊີເດັນໜ້ອຍໜຶ່ງ ລູກເພິ່ນຕົກຕັງ ແຕ່ວ່າໂດຍ ເນາະ ວຽງຈັນຮາບ ແຕ່ວ່າສິ່ງງານລ່າສຸດ ເອົາວ່າງານລ່າສຸດທີ່ຢູ່ບ້ານເຮົາກໍຄືວຽງຈັນຕົວມາຣາທອນນີ້ ປີ້ກໍລົງ 42 ນີ້ ແບບວ່າປະທັບໃຈໃນເສັ້ນທາງບໍ່ ຫຼືວ່າສົມຄວນທີ່ຈະປັບປຸງໃນສ່ວນໃດອີ່ຫຍັງຕ່າງໆນີ້ ຢາກຝາກເຖິງຜູ້ຈັດງານແບບໃດ? ມາຣາທອນກໍງານວຽງຈັນເຮົາ ສຳລັບເຮົາປະທັບໃຈ ແລ້ວກໍຈັດໄດ້ດີ ແຕ່ມັນມີບາງຢ່າງ ຄືອາຫານ ອໍ ດຽວນີ້ແຫຼະ ອໍ ຄິດ ແລ້ວກໍການອອກລາງວັນ ເນາະ ໃຫ້ຄວາມສຳຄັນນັກແລ່ນ ໂດຍ ຕົວເອງເດ້ ໂດຍ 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 ການທີ່ຄົນເຂົາຈະແລ່ນ ມັນຈະຕິດຂອງ ມັນຈະຕ້ອງມີການຂຶ້ນຮັບລາງວັນ ມີການ ໂດຍ ແຕ່ການຖະໜົນຫົນທາງສຸດຍອດ. ເຈົ້າ ເຈົ້າ ອັນນີ້ສຳລັບເຮົາເດີ ສຳລັບຕົວເຮົາ ເຈົ້າ ກະມີຫຼາຍໆຫາງສຽງເນາະ ຫຼາຍໆຄົນທີ່ສົ່ງຂ່າວມາທາງຜ່ານແອດມິນຄືກັນເນາະ ເວົ້າວ່າໃນສ່ວນຂອງການຮັບລາງວັນຫັ້ນ ແມ່ນຢາກໃຫ້ມີການຮັບລາງວັນຂອງທຸກໆປະເພດ ທຸກໆອັນດັບຢູ່ເທິງເວທີເນາະ ເພາະວ່າມັນເປັນຄວາມພາກພູມໃຈສ່ວນຕົວເນາະ ອີກຢ່າງໜຶ່ງທີ່ວ່າ ຫຼັງຈາກເຮົາເຂົ້າເສັ້ນໄຊມາແລ້ວ ຖ້າຫາກວ່າເຮົາໄດ້ອັນດັບທີ່ ກໍຢາກຈະມີໂມເມັນທີ່ວ່າໄປຢືນຢູ່ໂພດຽມເພື່ອຮັບລາງວັນຢ່າງສົມກຽດເນາະ. ອັນນີ້ຂໍຝາກເຖິງຜູ້ຈັດງານເລີຍເນາະ. ຕ້ອງ ຜູ້ຈັດງານຕ້ອງຟັງນັກແລ່ນເນາະ ງານຈະຈັດອອກມາໄດ້ດີ ນີ້ຕ້ອງຟັງນັກແລ່ນ ຕ້ອງເກັບກ່ຽວປະສົບການ ແມ່ນ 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 ເກັບກ່ຽວປະສົບການ ເບິ່ງປະເທດທີ່ເຂົາພັດທະນາ ເຈົ້າ ເຈົ້າ ພັດທະນາ ອາຮະ ອາຮະ ຊ່ວງນີ້ວົງແລ່ນຫຼາຍເດ້ ອາຮະ ທ້ອງສະໜາມຫຼວງເຕັມເລີຍ ແມ່ນ ເດີນທາດຫຼວງ ເພິ່ນວ່າເດີນທາດຫຼວງເລີຍ ຄັນປິດເດີນທາດຫຼວງ ບໍ່ຮູ້ຊິໄປແລ່ນຢູ່ໃສຄືກັນ ຄິດ ອັນນີ້ແອດມິນຄິດຄືກັນເນາະ ແລະ ຢາກຝາກອີ່ຫຍັງເຖິງບັນດານັກແລ່ນໜ້າເກົ່າໜ້າໃໝ່ ໜ້າໃໝ່ກ່ອນຊະ ຢາກຝາກຫຍັງເພື່ອໃຫ້ທຸກຄົນຫັນອອກມາອອກກຳລັງກາຍ ແບບປະເພດການແລ່ນ? ຢາກໃຫ້ຝາກເຖິງບັນດານັກແລ່ນມືໃໝ່ເນາະ ອອກມາແລ່ນຫຼາຍໆ ນ້ອງມວຍ ນັກແລ່ນປັດຈຸບັນທີ່ແບບສອນນັກແລ່ນມືໃໝ່ ແລ້ວພັດທະນາຂຶ້ນມາສູ້ກັນ ພວກເຮົາມັນມ່ວນ ເກັບຊາເລັນນີ້ແຫຼະ ມັນມ່ວນ ເທົ່າກັບແຂ່ງຂັນກັນ ມັນມ່ວນອີ່ຫຼີ ມັນຕ້ອງຈົບແມ່ນບໍ່? ຂ້ອຍຕ້ອງຈົບກ່ອນເຈົ້ານະ ຊີ້ເນາະ ຢ່າງໜ້ອຍເນາະ ຢ່າງໜ້ອຍແບບວ່າ ເຄີຍເກັບມື້ລະ 10 ກິໂລ ບາງເທື່ອກໍມື້ລະ 30 ມື້ລະ 20 ແຂ່ງກັນ ໂຫດຫຼາຍ ເຫັນສອງມື້ສຸດທ້າຍ ວັນກ່ອນເພິ່ນຊິຈົບນີ້ເນາະ ເຂົ້າໄປເບິ່ງໃນໄທມລາຍເນາະ ສອງມື້ສຸດທ້າຍນີ້ ມື້ລະ 30 ມື້ລະ 45 ໂອ້ໂຫ ເກັ່ງໆໆ ອັນນີ້ຕ້ອງຍອມຮັບເນາະ ອັນນີ້ຕ້ອງຍອມຮັບ ຄວາມມີວິໄນ ແລ້ວກະຄວາມພາກພຽນພະຍາຍາມທີ່ຈະໄປໃຫ້ເຖິງຈຸດທີ່ສູງສຸດ ກໍຄືຈຸດທີ່ສຳເລັດຜົນຂອງການແຂ່ງຂັນນີ້ໃຫ້ໄດ້ເນາະ. ແຕ່ຢ່າເຮັດຄືເດີ ຢ່າເຮັດຄືເດີ ມັນຕ້ອງໄດ້ຝຶກເດ້ ມັນຕ້ອງໄດ້ຝຶກເດ້ ມັນຕ້ອງໄດ້ການລ້ຽງເດີ ເນາະ ແມ່ນໆໆ ກໍຕ້ອງເບິ່ງ ແມ່ນໆ ເນາະ ກໍແມ່ນຕ້ອງເບິ່ງສະມັດຕະພາບຕົວເອງນຳເນາະ ວ່າຊັ້ນຊະ. ໂດຍ ໂອເຄ ລົມກັນມາຫຼາຍແລ້ວມື້ນີ້ ດຽວທາງຣັນດາວຂໍຈົບການລົມກັບປາປີ້ໄປກ່ອນເນາະ ເຊິ່ງວ່າຜ່ານການລົມກັນກໍໄດ້ຂໍ້ຄິດຫຼາຍໆເນາະ ໄດ້ຮູ້ຈັກວ່າ ປີ້ເຮັດອີ່ຫຍັງກໍຈົນກວ່າຊິຈະເປັນນັກແລ່ນແຖວໜ້າຂອງເມືອງວຽງຈັນຊະ ບໍ່ເວົ້າທັງໝົດເນາະ ຂອງວຽງຈັນ ຂອງນະຄອນຫຼວງໃນຂະນະນີ້ເນາະ ແລ້ວກະມີໂອກາດຕໍ່ໄປ ດຽວເຮົາຊິໄປລົມກັບນັກແລ່ນທ່ານອື່ນໆອີກເນາະ ໃຫ້ມີໂອກາດດີໆກ່ອນ. ສຳລັບມື້ນີ້ຂໍຈົບໄປກ່ອນເນາະ ເພາະວ່າມື້ນີ້ເພິ່ນໃຈດີ ເພິ່ນລ້ຽງກາເຟຢູ່ຮ້ານໂອລ້ຽງເດີ ຮ້ານໂອລ້ຽງ ຕັ້ງຢູ່ໜ້າວຽງຈັນເຊັນເຕີ. ກິນອັນນີ້ເດ້ ກິນອັນນີ້ເດ້ ຈັ່ງແລ່ນໄວເດ້ ມີຫຼາຍ ແນ່ ຕ້ອງ ອາຫານນີ້ຫຼາກຫຼາຍເນາະ ນອກຈາກກາເຟເນາະ ມີເຄ້ກ ຄຸກກີ້ ແລ້ວກະມີອາຫານເຊົ້າເປັນບັ້ນກວນສາມສີ ອັນນີ້ຫາເກົ່າມາກອອກມາເນາະ ຂໍຍິນດີຕ້ອນຮັບທັງລູກຄ້າໜ້າເກົ່າໜ້າໃໝ່ເນາະ. ຮ້ານເໝາະສົມໜ້າຮັກເນາະ ນີ້ໆໆ ແລ່ນແລ້ວຕ້ອງກິນແບບນີ້ເພິ່ນວ່າ ມື້ແລງກໍຈົບເລີຍພຸ້ນ ແມ່ນບໍ່? ແມ່ນ ມື້ແລງກໍຈົບ ຈົບປາດຄໍກັນ. ຂອບໃຈຫຼາຍໆ ບາປີ້ ດຽວຂໍພັກໄວ້ກ່ອນ ດຽວແອດມິນຂໍໄປກິນບັ້ນກວນສາມສີນີ້ກ່ອນເນາະ. ໂອ້ ເຫັນແລ້ວນ້ຳລາຍໄຫຼທັນທີ. ເອົາ ເຂົາຝາກໄປກ່ອນ ບາຍບາຍ.